ໂອເຄ ເລື່ອງຂອງເລື່ອງເລີຍກໍຄື ໂຕຕັ້ງໃຈໃຊ້ຄລິບນີ້ເປັນຄລິບເສົ້າໆ ໂຕຊິເອົາເພງເສົ້າໆໃສ່ ເພື່ອໃຫ້ຄົນເບິ່ງຄິດວ່າຊີວິດໂຕມັນເສົ້າໆ ຄືກັບຫຼາຍໆຄລິບທີ່ໂຕເຄີຍເຮັດຜ່ານມາ. ຮຽນກໍກັບມາເຮືອນ ມາເຈີຂອງກິນທີ່ແມ່ເຮັດໄວ້ໃຫ້. It is not easy to live in Australia. ແຕ່ວ່າເອົາແທ້ໆແລ້ວ ຊີວິດການເຮັດວຽກຂອງໂຕຢູ່ນີ້ມັນບໍ່ໄດ້ເສົ້າຫຼາຍ. ໂຕເອງກໍຄິດວ່າມັນຄຸ້ມຄ່າກັບເຫື່ອແຮງທີ່ເຮົາເສຍໄປ ກັບເມັດເງິນທີ່ເຮົາໄດ້. ແລ້ວໂຕເຮັດຫຍັງແດ່? ເປັນຫຍັງມັນຄືຄຸ້ມຄ່າ? ໂຕເກັບເງິນໄດ້ເດືອນໜຶ່ງເທົ່າໃດ? ມື້ນີ້ໂຕຊິມາເຄລຍຄຳຖາມໃນໃຈຂອງໃຜຫຼາຍຄົນ ວ່າການເຮັດວຽກຢູ່ຕ່າງປະເທດມັນເປັນຈັ່ງໃດ? ມັນຊິສວຍຫຼູຄືທີ່ເຮົາຄິດໄວ້ຫຼືບໍ່? ເຮົາມາເລີ່ມກັນເລີຍ. ນີ້ກໍຄືໂຕ ຊື່ເຕັມໆວ່າ ແສງຕາວັນ ພິມມະເສນ ຈົບ ມ.ປາຍ ຢູ່ໂຮງຮຽນ ມ.ປາຍ ທ່າແຂກ ແຂວງຄຳມ່ວນ. ປັດຈຸບັນຮຽນຈົບ Website Development ຈາກມະຫາວິທະຍາໄລ Cambridge Sydney Australia. ວຽກທີ່ໂຕເຮັດປະຈຳຕອນນີ້ກໍຄື ພະນັກງານຮ້ານອາຫານ. ຄົນລາວບ້ານເຮົາຫຼາຍຄົນມັກຄິດວ່າພວກທີ່ມາຮຽນຕ່າງປະເທດ ພໍ່ແມ່ຄືຊິລວຍ ຄືຊິຢູ່ສະບາຍ, ຄັນບໍ່ຊັ້ນຄືຊິບໍ່ໄດ້ມາຢູ່ຕ່າງປະເທດດອກ. ເຂົາວ່າຢູ່ເມືອງນອກສະບາຍ. ແລະນັ້ນເປັນຄວາມເຊື່ອທີ່ໂຄດຈະຜິດເລີຍ. ໂຕເຊື່ອວ່ານັກຮຽນລາວຫຼາຍຄົນ ເຖິງວ່າພໍ່ແມ່ຊິລວຍລົ້ນຟ້າສ່ຳໃດກໍຢ່າ, ໂຕຄິດວ່າຖ້າເຂົາໄດ້ມາຮຽນຢູ່ຕ່າງປະເທດແລ້ວ, ຈຸດໃດຈຸດໜຶ່ງເຂົາຕ້ອງຢາກຊ່ວຍເຫຼືອພໍ່ແມ່ ບໍ່ໜ້ອຍກໍຫຼາຍ. ແລະການທີ່ຊ່ວຍເຫຼືອໄດ້ນັ້ນ, ໂຕເອງກໍຕ້ອງໄດ້ຫາວຽກເຮັດ. ການຫາວຽກກໍບໍ່ແມ່ນເລື່ອງງ່າຍ, ສ່ວນຊິຫາໄດ້ບ່ອນທີ່ໃກ້ບ້ານໂຕເອງ, ບ່ອນທີ່ໂຕເອງສາມາດເດີນທາງໄປສະດວກໄດ້ ກໍຫາຍາກຍາກ. ຫຼາຍໆຄົນກໍຍອມເຮັດວຽກທີ່ໄດ້ເງິນໜ້ອຍກວ່າ ເພື່ອຄວາມສະດວກສະບາຍໃນການເດີນທາງ. ແລ້ວກໍຄືທີ່ເຮົາຮູ້, ການຮຽນຢູ່ຕ່າງປະເທດມັນກໍຮຽນຍາກຢູ່ແລ້ວ, ທັງເລື່ອງພາສາ, ທັງເລື່ອງຫຍັງຕ່າງໆນານາ. ຂະໜາດຮຽນຢູ່ບ້ານເຮົາ ເອົາພາສາລາວບາງທີຍັງຮຽນຍາກແລ້ວ, ມາຮຽນຕ່າງປະເທດຕ້ອງໃຊ້ພາສາອັງກິດອີກ, ແຮ່ງຍາກຂຶ້ນໄປຄູນຫ້າເຂົ້າໄປອີກ. ແລະຄູນຫ້າຍັງບໍ່ພໍເທົ່ານັ້ນ, ຫຼັງຈາກເລີກຮຽນຕ້ອງໄປຫາເງິນເຮັດວຽກ ເພື່ອມາລ້ຽງຊີບໂຕເອງ, ກໍເພື່ອທີ່ຈະແບ່ງເບົາພາລະຂອງພໍ່ແມ່ທີ່ຕ້ອງໄດ້ຈ່າຍຫຼາຍເກີນໄປ, ເພາະວ່າທຸກຢ່າງຢູ່ນີ້ລາຄາໂຄດຈະແພງ. ເຮົາມາກິນເຝີຖ້ວຍລະ 14 ດອນເນາະ. 1 ດອນຂອງອອສເຕຣເລຍກໍເທົ່າກັບປະມານ 6000 ກີບຂອງລາວ. ຖ້າເຮົາເອົາ 6000 ມາຄູນ 14 ມັນກໍເທົ່າກັບ 84000 ເຊິ່ງກໍແປວ່າເຝີຖ້ວຍໜຶ່ງ 84000 ກີບ. ເຮີ້ຍ ມັນກໍໜັກຢູ່ໄດ໋ເນາະ. ເລົ່າມາຮອດຈຸດນີ້ແລ້ວ, ຫວັງວ່າເຈົ້າຊິເລີ່ມເຫັນຄວາມລຳບາກຂອງນັກຮຽນຕ່າງປະເທດມາໜ້ອຍໜຶ່ງລະ. ແຕ່ຖ້າຊິໃຫ້ເຫັນພາບລະອຽດກວ່ານັ້ນອີກ, ດຽວໂຕຊິມາເປີດເຜີຍຊີວິດການເຮັດວຽກຂອງໂຕໃນຮ້ານອາຫານ, ເຊິ່ງເປັນບ່ອນທີ່ໂຕໃຊ້ຊີວິດຢູ່ເປັນປະຈຳ. ໂຕໄດ້ເງິນເທົ່າໃດກັນແທ້? ແລະມື້ໃດມື້ໜຶ່ງຖ້າໂຕງຽບຫາຍໄປ, ໂປດຮູ້ໄວ້ວ່າໂຕກຳລັງເຮັດວຽກຢູ່. ອັນນີ້ແມ່ນບ່ອນໂຕເຮັດວຽກເນາະ. ແລ້ວເຮົາກໍຊິເລີ່ມຈາກສິ່ງທຳອິດເລີຍກໍຄື ຄັນຊິວ່າກໍອັນນີ້ແຫຼະເນາະ ແມ່ນເຮືອນຫຼັງທີສອງຂອງໂຕ. ເພາະທຸກໆເຊົ້າໂຕກໍຊິເຂົ້າມາເປີດໄຟເປີດນ້ຳ, ເປີດເຮັດຫຍັງນ້ຳ ເປືອງ. ແລະຫຼັງຈາກນັ້ນເຮົາກໍຊິຫັ່ນເຄື່ອງ ຕຽມເຄື່ອງໄວ້, ກໍຄືຕຽມເຄື່ອງໄວ້ໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້, ເພາະເຮົາບໍ່ຮູ້ວ່າມື້ໜຶ່ງເຮົາຊິໄດ້ຂາຍສ່ຳໃດ. ໃນເມື່ອເຮົາກຽມທຸກຢ່າງຮຽບຮ້ອຍແລ້ວ, ຕໍ່ໄປກໍຖ້າລູກຄ້າເຂົ້າມາກິນເທົ່ານັ້ນເອງ. ແລະເມື່ອຮອດເວລາຕ້ອງເຮັດກິນໃຫ້ລູກຄ້າ, ແນ່ນອນວ່າເຮົາຕ້ອງມີການແຕ່ງກາຍຈັກໜ້ອຍໜຶ່ງ. ໂຕກໍຈະໃຊ້ເວລາສ່ວນຫຼາຍຂອງໂຕໃນຮ້ານນີ້ແຫຼະ. ແນ່ນອນວ່າມັນອາດຈະບໍ່ແມ່ນວຽກທີ່ຍາກຫຼາຍ, ແຕ່ມັນກໍບໍ່ໄດ້ແມ່ນວຽກທີ່ງ່າຍຂະໜາດນັ້ນ, ເພາະຖ້າເຈົ້າເຮັດຫຍັງຜິດຂຶ້ນມາ ຫຼືວ່າບໍ່ຖືກປາກລູກຄ້າຂຶ້ນມາ, ເຂົາກໍອາດຈະຈົ່ມໃຫ້ເຈົ້າໄດ້. ແລະບັດນີ້ເຮົາຊິມາເວົ້າເລື່ອງລາຍໄດ້. ລາຍໄດ້ຂອງແຕ່ລະຄົນກໍແຕກຕ່າງກັນໄປ, ແຕ່ຖ້າຂອງໂຕໂຕເອງນັ້ນ, ຖ້າເຮັດໄປແບບນີ້ປະມານອາທິດໜຶ່ງ, ກໍຄິດວ່າມັນໜ້າຈະຫຼາຍພໍທີ່ຈະສາມາດຊື້ iPhone ລຸ້ນໃໝ່ລ່າສຸດໄດ້. ແຕ່ວ່າເນື່ອງດ້ວຍວີຊາຂອງໂຕເປັນວີຊານັກຮຽນໃນຕ່າງປະເທດ, ມັນກໍມີຂໍ້ຈຳກັດເຮັດໃຫ້ຫຼາຍໆຄົນບໍ່ສາມາດເຮັດວຽກໄດ້ເຕັມທີ່, ກໍຍ້ອນວ່າຂໍ້ຈຳກັດການເຮັດວຽກທີ່ລັດຖະບານໄດ້ວາງໄວ້ໃຫ້. ກໍຍ້ອນຈັ່ງຊີ້ເຮັດໃຫ້ໂຕມີເວລາອັບໜ້ອຍຫຼາຍຊ່ວງນີ້, ກໍຫວັງວ່າທຸກຄົນຍັງຢາກຕິດຕາມ, ຍັງຢາກເບິ່ງຄລິບໂຕຕໍ່ໄປ. ສຳລັບມື້ນີ້ໂຕຂໍໝົດແຕ່ພຽງເທົ່ານີ້. ຖ້າມັກກໍຢ່າລືມກົດໄລໃຫ້ກັນແດ່, ເພາະວ່າແມ່ນໂຕບໍ່ໄດ້ຫຍັງດອກຈາກກົດໄລ, ກໍແຄ່ໄດ້ກຳລັງໃຈເລັກໆນ້ອຍໆ. ແລ້ວກໍຢ່າລືມ Subscribe, ໃກ້ຊິຮອດ 100 ແລ້ວ, ຫວັງວ່າຊິຮອດ 100 ໄວໆນີ້. ຂອບໃຈຫຼາຍໆ, ຂອບໃຈທີ່ຕິດຕາມ. ບາຍ.